ມາ ມາ ກິນເຂົ້າກິນປານຳກັນ ພີ່ນ້ອງເອີຍເນາະ. ພີ່ນ້ອງເດີ. ຕົ້ມມາມ່າ ຕົ້ມໝີ່ ຢູ່ພີ້ເອີ້ນໝີ່ ທາງໄທເອີ້ນມາມ່ານີ້. ນັ້ນນ້ອງມັນບໍ່ເຫັນຊິອາຍ ຫຍັບມາອີກ ເອົາ ຫຍັບມາອີກ ນ້ອງຊິຕົກແລ້ວ. ໂອ້ ພາກໝູເປັນຢູ່ບໍ່ ຜູ້ສາວເຊໂປນນີ້? ພາກໂລດ. ຜູ້ບ່າວມາແລ້ວມັນແປກໆເວີຍ ຫານັ້ນຫານີ້ມາໃຫ້ກິນ. ເອົາອີກ ເອົາອີກ ເອົາອີກ. ດຽວມັນຍັດໃຫ້ສຸດຄໍເລີຍນະ. ໂອ້ ມາແລ້ວ ນິວ ຜູ້ສາວຫາຫຍັງມາໃຫ້ກິນນະ? ວ້າໂທ້ ພີ່ນ້ອງເອີຍ ລຳບາກລຳບົນ. ເອົາກ້ອງລົງກ່ອນເລີຍນາງ. ກ້ອງເສື້ອຜ້ານະ. ປາໂທ້ ຜູ້ສາວຫາແນວກິນມາສູ່ກິນ ພີ່ນ້ອງເອີຍ. ໂອ້ ບໍ່ທຳມະດານີ້ເວີຍ ນ້ອງມາມື້ດຽວນີ້. ຫາມາໃຫ້ກິນເລີຍ. ອ້າຍມາແຕ່ເກົ່າບໍ່ໄດ້ກິນໃດ. ນ້ອງເພິ່ນກໍຖາມຢູ່ ແຕ່ວ່າອ້າຍບໍ່ກິນຫັ້ນນະ. ແຕ່ວ່ານີ້ຍໍມາເລີຍ. ເປັນແນວໃດເຮັດດຽວນີ້? ເຫັນຜູ້ບ່າວຫຼໍ່ແລ້ວຫາພາເຂົ້າມາໃຫ້ກິນເລີຍ. ອ້າຍມາແຕ່ເກົ່ານະ ບໍ່ເຫັນຊິຫາໃຫ້ອ້າຍກິນ. ບໍ່ມີຫຍັງກິນ ໂອ້ຍ ເວົ້າຫຍອກຊື່. ສະບາຍດີເດີນ້ອງເດີ. ໂດຍ ສະບາຍດີ. ມາຊະແມ່ບາດນີ້ ນິວ. ມາແມ່ ມາແມ່ ກິນເດີ. ເຮືອນຊານກໍມີແຕ່ບໍ່ກິນເດ້ພີ່ນ້ອງເອີຍ ລຳບາກ. ມາເດີແມ່ ແມ່ເອີຍ ສາວຫາມາແລ້ວນີ້. ມາແມ່. ເວົ້າຈັກເທື່ອໄດ້ເວົ້າໃໝ່ດູ. ມາເດີອ້າຍກິນເຂົ້າ. ໃຜຊິເວົ້າມາແມ່ ຄຳບໍ່ມ່ວນ. ມາເດີອ້າຍເດີກິນເຂົ້າ ວ່າຊັ້ນນະ. ອ້າຍເດີກິນເຂົ້າ. ຫຍັງອັນນີ້? ເຂົ້າໄຮ່ໄດ໋ ມີປະໂຫຍດໄດ໋ຫັ້ນ. ເຂົ້າໄຮ່. ແຕ່ວ່າມັນບໍ່ຕຶງເນາະ. ຄືບໍ່ຕຶງວະ? ເອົ້າ ຄືຄົນເນາະ. ເອົ້າ ເພິ່ນຫາກິນກໍຍັງອັນນັ້ນຢູ່. ເອົາ ນັ່ງກິນນຳນ້ອງເພິ່ນ ກິນ ກິນ ກິນ. ຮະ? ອີ່ມແລ້ວ. ເອົາແລ້ວ ກິນຫຍັງມານີ້? ເອົາເຂົ້າແມ່ ແມ່. ອ້າຍບໍ່ໄດ້ກິນ ອ້າຍຍັງບໍ່ໄດ້ກິນດີໆໄດ້ນະ. ຕື່ນມາແລ້ວມາເລີຍເດ້ນີ້. ຍັງບໍ່ກິນເຂົ້າບໍ່? ເດ້ ແມ່ກໍຍັງບໍ່ກິນ. ໃສ່ ຫຶ? ໃສ່ສົມຜັກ. ໃສ່ສົມຜັກ. ແຈ່ວໃສ່ສົມຜັກ ແຈ່ວສົມຜັກ. ກິນໂລດນາ. ມາແມ່ອ້າຍ ກິນເຂົ້າ. ຫຶ? ກິນ ກິນ ກິນ. ກິນ ກິນ ກິນ. ກິນວ່າຂຶ້ນເຮືອນບໍ່? ໂດຍ. ຜູ້ສາວນີ້ເນາະ. ຮະ? ຜູ້ສາວມັກກິນເຂົ້າຄ່ຳນ້ອຍ. ດຽວໆ ນິວ ເຂົ້າຈີ່ມາກິນ ເຂົ້າຈີ່ຫັ້ນ ອ້າຍຊື້ມາເມື່ອກີ້ນີ້ແຫຼະ ມາກິນນຳກັນ. ມາ. ກິນ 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 ກິນ. ດີນີ້ຄັບ. ຫັ້ນແຫຼະເຮີ້ຍ ມັນຈັ່ງອົບອຸ່ນ. ໂອ້ ຄັ້ງແລກເດ້ນີ້ ກິນເຂົ້າເຮືອນນ້ອງນ້ອຍ. ຄັ້ງແລກບໍ່? ເຈົ້າກໍຍັງບໍ່ເຄີຍບໍ່? ເຄີຍກິນແຕ່ກະລັອກກອກແກັກ ແຕ່ກ່ອນນີ້ນ້ອງເປັນຫຍັງ ຕົ້ມໝາກສາລີໃຫ້ກິນ. ກິນໂລດ ມີຢູ່ ອ້າຍຊື້ມາອີກ. ຈັກຊິເຫັນໄດ້ບໍ່ ພີ່ນ້ອງເອີຍ. ສະບາຍດີເດີພີ່ນ້ອງເດີເນາະ ສູງໂພດຈັກ. ມາ ມາ ກິນເຂົ້າກິນປານຳກັນ ພີ່ນ້ອງເອີຍເນາະ. ພີ່ນ້ອງເດີ. ກິນເຂົ້ານຳກັນ. ຕົ້ມມາມ່າ ຕົ້ມໝີ່ ຢູ່ພີ້ເອີ້ນໝີ່ ທາງໄທເອີ້ນມາມ່າ. ອັນນີ້ຂົ້ວຊີ້ນບໍ່? ຊີ້ນຫຍັງ? ຊີ້ນງົວ. ຊີ້ນງົວ. ອັນນີ້ບໍ່ຈົ່ງມາໃຫ້ອ້າຍວານນີ້? ໂດຍ. ຍັງໄດ້ກິນຢູ່ໄດ໋ພີ່ນ້ອງເອີຍ ບໍ່ທຳມະດາ. ຍັງທັນຢູ່ ຍັງທັນຢູ່. ຊີ້ນເຂົາເຮັດເອົາໜ້ອຍເນາະ ນີ້ເນາະ. ເປັນແຮມເດ້. ເອົາເຂົ້າເອົາໄກ່ຜູ້ບ່າວຕິ. ບໍ່ເອົາຈານມາອີກ ໃຫ້ຈົກແບ່ງມັນຈັ່ງເຖິງ. ໂດຍ. ໄປເອົາຈານໄປ. ຜູ້ບ່າວກໍຊຶງລຶງຊຶງດິງແທ້ ຜູ້ບ່າວກໍ ຮະ ມັນເປັນແນວໃດຜູ້ບ່າວກໍໄດ້. ພີ່ນ້ອງເອີຍ ບໍ່ຕຽງຊື້ນີ້ແຫຼະ ຕິດລົດມາໄວ້ ມາໄວ້ມັນຫິວນະ ຫິວໄດ້ກິນນ້ຳ ເດີ ເອົາ ກິນ ເອົາມາ ຂຶ້ນມາໃຫ້ນ້ອງເພິ່ນແດ່ ກິນ ຜູ້ບ່າວກໍກິນຜູ້ດຽວ. ເອົາ ນັ້ນແຫຼະ ເຫັນບໍ່ ກິນ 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 ກິນນຳນ້ອງເພິ່ນ. ຄືເລີຍ ຄື ໄດ້ແລ້ວ ໄປກິນກະດົກກະເດະ. ເຂົ້ານີ້ເຂົ້າໄຮ່ ພີ່ນ້ອງເອີຍ ເຂົ້າກຳ ແຕ່ວ່າມີປະໂຫຍດເດ້ເຂົ້ານີ້ ເປັນຄືເຂົ້າໄດເບີຣີນະ ມັນຫາຍາກຢູ່. ໂດຍ. ໂອ້ ຄັ້ງແລກໄດ້ກິນເຂົ້າເຮືອນນ້ອງນ້ອຍ ມາເດີພີ່ນ້ອງເດີ. ແຈ່ວຫຍັງເຮີ້ຍນີ້? ແຈ່ວສົມຜັກ. ພິມງເອົາ ກັບນ້ອຍແລ້ວ ວ່າກໍ ເຂົ້າເດີ. ຈະໂດຍ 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 ຈະໂດຍ. ແຊບເນາະ. ແຊບບໍ່? ເສຍດາຍ ກິນເຂົ້າມາ. ກິນກັບຫຍັງ? ກິນອັນ ກິນຕອນໃດ? ກິນຕອນໃດ? ເອົ້າ ໄປຊວນກັນແທ້ ນອນນຳກັນ ຍັງບໍ່ຕື່ນຄັບ. ແມ່ນບໍ່? ນີ້ສຽງຕິດລົດອອກໄປ ອ້າຍຈະຫາກຳລັງອາບນ້ຳ. ມື້ຄືນນີ້ກໍກິນ ມັນແຫກໝານ ມັນແຫກໝານ. ມື້ຄືນນີ້ກໍທີມງານຕ້ອນຮັບກໍຕົ້ມໝີ່ ມື້ນີ້ກໍຕົ້ມໝີ່. ແຊບຢູ່ບໍ່ຕົ້ມໝີ່? ແຊບ. ແຕ່ເກົ່າທ່ານນ້ອງກິນເຂົ້າກັບຫຍັງ? ກໍມີນີ້. ແຕ່ເຮົາຢາກຈ່ອຍກິນເຂົ້າຕົ້ມໝີ່ເດ້ຊະ ພີ່ນ້ອງເນາະ. ເປັນໂລກໄຕຕິ. ນັ້ນແຫຼະ. ຕິດມື. ມັນຊິຮູດໂລດລະ. ມັນຊິຈົກ ນີ້ຈົກລະ ໃຫ້ຜູ້ບ່າວເບິ່ງນະ. ທັງອາຍແດ່ ທັງຫິວແດ່ ບໍ່ຕ້ອງອາຍກັນເອງໂລດ ເປັນຫຍັງ? ຕັກໃຫຍ່ໆໂລດ. ພີ່ນ້ອງເອີຍ ຖືວ່າອ້າຍນ້ອງກັນ ຫຍັງຄິດຫຍັງມາກມາຍ. ໄດ້ກິນເຂົ້າອີກຄືນ ເມົາ ກິນເບຍ ເຕັ້ນລຳວົງບໍ່? ຢູ່ເຮືອນຫັ້ນນະ ເຫັນຢູ່. ວ່າຕີລັງກາ. ເອົ້າ ເຈົ້າເຂົ້າມາ ບໍ່ເມົາບໍ່ກັບ ໃຜວະ? ຕອນຈະມາຍັງເຫັນບໍ່ ຕອນບໍ່ເມົາບໍ່ກັບນະ? ບໍ່ ເຫັນນ້ອງເພິ່ນລົງໃນເຟສຢູ່ດອກ. ໄມ່ເມົາໄມ່ເລີກນະ. ໃຜລົງນີ້ບໍ່? ນີ້ ສົ່ງມາຫາ ພາກັນເລີກຢູ່ບໍ່? ອ້າຍຊິເຂົ້າໄປຫາເດີ. ມີສະໝ້ອຍເບິດສອງຄົນ. ເຈົ້າໄປເຂົ້າມາບໍ່ຄືນ? ເຂົ້າມາ ເຂົ້າມາ. ດຽວນ້ອງເພິ່ນໄປຫັ້ນໄປນີ້ນະ. ໂທຖາມ ບໍ່ຮັບຈັກຄົນ. ວ່າຊິເອົາກ່ອງນີ້ມາໃຫ້ ຢ້ານເອົາໄປໄວ້ຄົນລັກວ່າ ຝາລົດມັນປິດບໍ່ໄດ້. ກິນແຕ່ເຂົ້າຈີ່ລະ ເອົາໄວ້ເຫິງນະບໍ່ແຊບ. ກິນແມ່. ບໍ່ແມ່ນນະ ແຕ່ເກົ່າກໍກິນຫຼາຍຢູ່ ສຸກ ກິນນ້ອງ. ເຂົ້າຈີ່ ອີ່ມລະ. ອີ່ມແລ້ວ. ສົດກິນເດີ ມັນອືດແລ້ວບໍ່ແຊບແລ້ວຫະ. ຖິ້ມຊື່ນະ. ຕົ້ມແຕງລາວເນາະ ຍາວລີ້ນີ້. ໜາວມັນກະ ໄປ ຜູ້ສາວກໍເຂົ້າຕິດມືຕິດຕີນ ໄປຈັບຫຍັງ? ໄປງົມປາບໍ່? ພີ່ນ້ອງ ໂອ້ຍ ໄຄແນ່ເນາະ ບໍ່ຮ້ອນປານໃດມື້ນີ້. ແບບນີ້ແຫຼະ ຢູ່ມ່ວນ. ກິນ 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 ຊົກ. ອີ່ມແລ້ວ. ເອົາແມ່ນ ຈັ່ງເຫັນໂຕກິນ ມານັ່ງກິນບັກຫຼາຍໆໜຶ່ງ ກໍຈະມາວ່າເຖາະ ບໍ່ທັນອີ່ມກິນ. ອີ່ມແລ້ວ. ບໍ່ທັນອີ່ມ ບໍ່ອີ່ມ ຈຶ່ງຮູ້ຢູ່ໂຕກິນໂຕອາຍຊື່ ກິນໂລດ ຊິເປັນຫຍັງ ກິນແມ່ເຂົ້າຈີ່ນະ. ຂະໜາດໝໍນ້ອຍຍັງກິນເອົາ ກິນເອົາ. ໃຊ່. ກິນແລ້ວມີແຮງ ໄປຫາຟືນ ໄປຫາດັກແດ້. ມັນຢູ່ໃດໆ ດັກແດ້? ກົກຂີ້ເຫຼັກຫັ້ນເດ້. ຂີ້ເຫຼັກນີ້. ບາງກົກມັນຢູ່ ບາງກົກກໍບໍ່ໄດ້ຢູ່. ກິນ ກິນ. ອ້າຍນະ ກິນຫຼາຍແສບທ້ອງ ກໍມັນໃຫ້ເປັນກະເພາະ. ຖ່າຍຕອນນ້ອຍປິ່ນລົງກາງ. ຫຶ? ໂຕຖ່າຍໄວ້ຢູ່ບໍ່? ບໍ່. ແນ່ ໂຕຖ່າຍໄວ້ນີ້. ເຮັດທ່າຕີລັງກາພຸ້ນ ເລິກແທ້ໜ້ອຍບໍ່? ລອຍອີ່ຫຼີໂຕເນາະ ທ່າຕີລັງກາກໍມາ. ຖ້າເມົາກິນຕອນຈັກໂມງ? ຕອນເຊົ້າ. ຕອນເຊົ້າເລີຍ. ພໍແລ້ວ. 9 ໂມງ. ຄົນຫຼາຍບໍ່? ຫຼາຍ. ອັນນີ້ມີບ່າວນິວ ພີ່ນ້ອງເນາະ. ຕັກກິນຫຼາຍໆນະ ມັນອືດ ມັນບໍ່ແຊບນະ. ກິນເຂົ້ານຳຜູ້ບ່າວອາຍແລ້ວບາດ ພີ່ນ້ອງເອີຍ. ຕ້ອງອາຍ. ຖ້າຜູ້ບ່າວອາຍເຮັດໂຈໂລ ເຮົາບໍ່ກິນເລີຍບາດ. ອາຍຄືກັນບໍ່? ຕາຍ ມີແຕ່ບ່າວຕຽງນີ້ຜູ້ເຖົ້າບໍ່ອາຍ. ເຮົາສຸກ ອີ່ມທ້ອງແລ້ວພໍ. ເຈົ້າສົມຄວນນອນກັບຜູ້ນີ້ນີ້. ຮະ? ກິນຫຼາຍກວ່າຜູ້ນັ້ນ. ໂຕກິນໄດ້ແຕ່ເຊົ້າ ເຂົ້າບໍ່ທັນໄດ້ກິນ. ບໍ່ແມ່ນແລ້ວ ກິນແມ່. ຄິດວ່າໂຕກິນມາແຕ່ເຮືອນນະ. ກິນ ກິນ ກິນ. ກິນນ້ຳກ່ອນບາດນີ້. ນີ້ນ້ຳ ເດ້ ມີຢູ່ນະ. ໃຫ້ຜູ້ບ່າວຫຼັບຕາໄວ້. ນີ້ເຂົ້າຈີ່ປາເຕຫວຽດ ພີ່ນ້ອງເນາະ. ພໍໄດ້ຮອງທ້ອງ ວ່າຕຽງກໍກິນນີ້ແຫຼະຕອນເຊົ້າ. ກິນ ກິນ. ຂອງນ້ອງໃຫ້ຄືນນີ້ກໍຍັງ ກິນ ກິນ. ເຂົ້າມາໃຫ້ນ້ອງບໍ່? ເຮັດໄດ້ຕຳເອົາບໍ່? ຫຼືສີ? ສີ ບາງທີກໍຕຳ. ເຫັນຜູ້ສາວພາກິນ. ນັ້ນນ້ອງມັນບໍ່ເຫັນຊິອາຍ. ຫຍັບມາອີກ ເອົາ ຫຍັບມາອີກ ນ້ອງຊິຕົກ. ຕົກພໍດີ. ກິນໄປກິນມາຫງາຍຫຼັງທວນ ຊິໄດ້ຊັອດອີກແລ້ວ. ໃຫ້ຊັອດເດັດອີກແລ້ວ. ນ້ອງນ້ອຍຫງາຍທ້ອງລະຫວ່າງການກິນຂ້າວ. ແມ່ນເລີຍ. ມື້ອື່ນໃຫ້ຕື່ນເຊົ້າ ໄປຖ່າຍ ວ່າໃຫ້ FC ເບິ່ງນ້ອງນ້ອຍໄປຂາຍດັກແດ້ຕະຫຼາດ. ໄປຂາຍຕະຫຼາດພຸ້ນບໍ່? ຕົ້ນກຳເນີດທີ່ມາເຈີນ້ອງນ້ອຍນີ້ ກໍໄປເຫັນນ້ອງຂາຍຜັກຢູ່ຕະຫຼາດ. ໂອ້ ໄປຂາຍກັບແມ່. ອ້າຍໄປເລາະຕະຫຼາດມື້ນັ້ນ ໄປພໍ້ເພິ່ນ. ວັນນີ້ກໍເໝົາຊ່ອຍນ້ອງເພິ່ນ. ແລ້ວກໍ FC ກໍມັກ ແບບວ່ານ້ອງເພິ່ນເວົ້າດີ ມາລະຍາດດີຫັ້ນນະ. ໂດຍ. ແລ້ວກໍເລີຍຕາມມາເບິ່ງບ້ານເພິ່ນເນາະ ຕາມເບິ່ງເຮືອນເບິ່ງຊານເພິ່ນ. ຈັບເປັດໃຫ້ອີກຕິ. ຫຶ? ຈັບເປັດອີກ. ເປັດທັງໄກ່. ເບິດແລ້ວມັ້ງໝົດນະ. ເບິດໄກ່ໄປແລ້ວ. ໄກ່ໝົດຕາຍ. ຕາຍໄປແລ້ວ ຕາຍຫ່າໄປແລ້ວ. ມັນຫວານເນາະ ເຂົ້າຈີ່ນີ້ເນາະ. ໄມ່ໃຊ່ຫວານ. ແຊບບໍ່ສຸ? ແຊບ. ກິນ ກິນ ຈັກຄຳໃຫຍ່. ອາຍຜູ້ບ່າວແລ້ວກັນເນາະ. ກິນເຂົ້ານ້ອຍໆ ໜຶ່ງເນາະ. ຕົ້ມໃນຫໍ່ໝີ່ ທາດ. ໄຂ່ເນາະ ເຕັມຖ້ວຍລະ. ໄຂ່ ໄຂ່ເນາະ ຕ້ອງໃສ່ຜັກຫຼາຍໆ ກິນກັບໝາກຖົ່ວ. ລືມໃສ່ຜັກ. ເອີ ເຈົ້າເດັດຜັກຍັງບໍ່ໃສ່. ເຕັງກໍວ່າຢູ່ ໂຕເອົາຜັກຂຶ້ນມາຄືບໍ່ເຫັນຜັກ. ລືມໃສ່. ໂອ້ ໄປເດັດຂ້າງແນ່. ໄປລ້າງຜັກມາງ່ວຍໆຢູ່ ມາບໍ່ເຫັນຜັກຈັກເສັດ. ພ້າວນະ ຢ້ານຜູ້ບ່າວເມືອວະ. ໂດຍ. ໂດຍບໍ່ ຢ່ານີ້. ເຫຼືອໃຫ້ນ້ອຍ ມາພໍ້ນ້ອຍບາດ. ນີ້ນ້ອຍ ຍັງມາພໍ້ນ້ອຍ ນີ້ນ້ອຍຮັບແຂກ ມາພໍ້ນ້ອຍເຮັດປູ. ຕ່າງເດີນ້ອຍພີ່ ບໍ່ໄດ້ຈວດເດີ. ນ້ອຍນີ້ງຽບເນາະ. ນ້ອຍ ໄປເລື້ອຍ ໄຫຼລອດໆ. ນ້ອຍພຸ້ນ ນ້ອຍນ້ຳໝາກ ນ້ຳໝາກ ໄຫຼລວດໄຫຼລວງ. ຕັກໃສ່ໂລດນະ. ງວບມາເບິ່ງນີ້. ນີ້ ເອົາແບບຄຳໃຫຍ່ໆ ເອົາຄຳໃຫຍ່ໆດູ. ເອົາ FC ເບິ່ງ ແຊບເດ້ ນ້ອງນ້ອຍກິນນຳແດ່. ເອີ ເອົາລອງເບິ່ງ ເຮັດເບິ່ງ. ໂອ້ ເຊຍຢູ່ວ່າ ຊວນໃຫ້ອັນ FC ເພິ່ນໄປຕົ້ມກິນຍາມເດິກ. ໃຫ້ເພິ່ນຢາກນຳເນາະ. ຍົກສົດ ໂຕກໍກັດຄຳໃຫຍ່ໆໃຫ້ເບິ່ງເລີຍຫະ. ອີ່ມໄດ້. ອາດຈະຍ້ອງຮ້ອນແລ້ວເດ້ບັດນີ້. ບໍ່ຕິແລ້ວ ຜູ້ແຊບຜູ້ສາວ ແຕ່ຄາວໄດ້ເປັນໄວລຸ້ນຕະກີ້ກະ ໄປຫຼິ້ນສາວນີ້ ໂອ້ຍ ສາວຫາພາເຂົ້າໃຫ້ກິນ ມີແຕ່ວ່າອີ່ມເລີຍ. ແຕ່ທ້ອງຮ້ອງຈອກຈອກຢູ່ ອືດນ້ຳລາຍອືດ ກິນແຕ່ນ້ຳຕິ. ໂອ້ຍ ດຽວນີ້ບໍ່ໄດ້ເຊາະ ດຽວນີ້ ກິນໄໝນີ້ລະ. ກິນ ແຕ່ຈະກິນຂີ້ປາກກັນ. ນ້ຳຊຸບໃຫ້ກິນນຳບໍ່? ກິນ ກິນ ກິນ. ເອີ ເພິ່ນຊິຮື້ແບບຊັ້ນ ກິນເບິດທັງອັນນັ້ນເລີຍ ເພິ່ນໃຫ້ກິນມັນຈັ່ງແຊບ ກິນເບິດທັງເຈ້ຍເລີຍ. ເວົ້າກໍໄດ້ ຍົວະໃຫ້ກິນແຕ່ດຽວນີ້ຕິ. ດເນາະ. ເປັນທີ່ຊິບໍ່ແມ່ນເດ້ນ້ອງເອີຍ ກິນບໍ່ໄດ້ໄດ໋. ໃຫ້ຍ່ອຍກິນໄປເລີຍ ມັນລະລາຍແລ້ວ. ເຫັນໄປແຍກກັນຢູ່ກະເພາະບໍ່ ພີ່ນ້ອງເອີຍ. ສານອາຫານດີ. ໂຕ ແໜ້ນຕຶງໆ ບາດນີ້. ປານໃດດອກ ກິນບໍ່ກໍແກັກ ແຕ່ຊ່ວງນັ້ນກໍຢາກກິນອີກ ອ້າຍນະ ຊ້າອ້າຍດອກ. ເຮົານະກິນເຂົ້າອັນນັ້ນມາ. ເຂົ້າຫຍັງ? ກິນກະເພາະກະເພົາກໍບໍ່ຊວນກັນ. ຊວນແລ້ວ ອ້າຍຍັງນອນຢູ່. ກະເພົາຢູ່ໃສ? ເດ້ ຮ້ານໃກ້ໆ ທາງເຂົ້ານີ້. ຮ້ານອ້າຍນະ. ເອົາ ພີ່ນ້ອງ ກິນເຂົ້າກັບນ້ອງເພິ່ນເນາະ. ເຖິກ ເຖິກເປັນແມ່ບໍ່? ເຖິກ ເຖິກ ບັກໃຫຍ່ ຫົວລາວແມ່ຢູ່. ເອົາ ກິນ. ໂອ້ຍ ກິນຕອນອັນນີ້ ລາວກິນຢູ່ ລາວກໍກິນນຳຫຼັງ. ຄົນຫາຕອນມັນລະ ໃຫຍ່ເນາະ. ຫຍ້າຂາມຫຼົ່ນລົງມາ. ກິນເຂົ້າປິດອັນຕິບນີ້ແມ່ຮ້າງໄດ້ເນາະ. ມະຂາມ ຮ້າງນີ້ຜົວທັນໄດ້ເນາະນ້ອຍ. ເອົ້າ ຍາມໄດ້ຜົວ ຍາມບໍ່ໄດ້ບໍ່ກ່ຽວດອກ. ກ່ຽວແຕ່ວ່າບໍ່ອັດແລ້ວເຂົ້າແຫ້ງຕິ. ໂອ້ຍ ມີແຕ່ມັນແຂງຊື່. ຂະໜາດໃນເມືອງບໍ່ມີຕິບເຂົ້າຍັງປະກັນ ແມ່ນບໍ່? ກິນແຕ່ເຂົ້າເຈົ້າ ໃສ່ຖ້ວຍຫຸງກິນ. ຜູ້ບ່າວກໍກິນໜ້ອຍເດ້ ກິນຮອດບໍ່ເບິດ. ເຂີນຜູ້ສາວບໍ່? ໂຫ ໄດ້ນະ. ນ້ອງສຸກກໍຄືຍ່ອຍຄືຍິງຢູ່. ເອີຍ ພີ່ນ້ອງເນາະ. ກິນເຂົ້າກິນນ້ຳອີ່ມແລ້ວ ຈັກໜ້ອຍຈັ່ງວ່າກັນຕໍ່ ພີ່ນ້ອງເອີຍເນາະ. ຊິໄປທາງໃດຕໍ່ກໍໄດ້. ບ່າວຕຽງກໍຊິແລ່ນໄປຫາທາງນ້ອງອັນນັ້ນຢູ່ ນ້ອງໃຈດີ ນ້ອງລ້ຽງ ພີ່ນ້ອງ ຊິເອົາເງິນໄປໃຫ້ເພິ່ນຫັ້ນແຫຼະ. ໃຈເພິ່ນ ແຕ່ວ່າຊິພານ້ອງເພິ່ນໄປຊື້ເສື້ອຜ້າແດ່ ເພາະວ່າຜູ້ໃຫຍ່ເພິ່ນໃຫ້ຊື້ຊຸດໃຫ້ ກັບເກີບບໍ່? ເກີບກັບຖົງເພິ່ນໃຫ້. ໃສ່ຄຸ້ມຢູ່ ກໍຈະປີກາຍນີ້ ບ່າວຕຽງຊື້ໃຫ້ປີກາຍນີ້ ເກີບຄູ່ດຽວນະ ໃສ່ມາໂລດ. ຂາວບໍ່? ເຮົາໂລດ 38 ຕະຫຼົບແຫຼະ. ຈົນໝຸ່ນໝົດ ພີ່ນ້ອງເອີຍ ໝຸ່ນແຫຼະ. ເພາະຖ້າອ້າຍນີ້ນະ ໃສ່ເປັນ 10 20 ຄູ່ລະ ປີໜຶ່ງ ໂຕຍັງໃສ່ຄູ່ດຽວຢູ່. ໂອ້ຍ ອ້າວ ກິນນ້ຳໃຫ້ຜູ້ບ່າວໜ່ອຍກວ່າ ສຸກເອີຍ. ມັນຈະກິນໃຫ້ເຈົ້າຂອງ. ກິນໃຫ້ບ່າວນິວກັບບ່າວເມກແດ່. ກິນແມ່. ຫວານຈ້ອຍ ເວົ້າຄືນ້ຳຫວານ. ເອົ້າ ຜູ້ສາວກິນໃຫ້ເນາະ. ແຊບຫັ້ນແຫຼະ. ກິນເຫຼົ້າກິນເບຍ ໜ້ອຍໜຶ່ງ ໜ້ອຍໜຶ່ງ ຢ້ານເມົາບໍ່? ປານບຸນລິນເບຍໂລດນີ້. ຄິດພາບມື້ວານນີ້ອອກມາເລີຍນະ ຕາເບິ່ງ. ເບິ່ງທ່າຍິງກໍຮູ້ໄດ໋. ໄມ່ເມົາໄມ່ເລີກ ເຫັນບໍ່? ໄມ່ເມົາໄມ່ກັບ ໄມ່ເມົາໄມ່ກັບ. ໄມ້ກັບຫຼັບຄາຫ້ອງ. ໃຄໂທຄາຫ້ອງ ຄາວົງອັນນີ້ ກະຫ້ອງຫັ້ນແຫຼະ ເຂົ້າໄປນອນຢູ່ຫ້ອງຢູ່. ມັນມີຫ້ອງ ເພິ່ນເຮັດຂັ້ນຫ້ອງໄມ້ຫັ້ນແຫຼະ ສາດເສີດກັບບໍ່ປູນອນເກືອກກັນຢູ່ນະ. ຜູ້ໜຶ່ງຈັກໃຜບໍ່ ນ້ອຍ ຄົນໜຶ່ງນະ ໃຜ ເຮືອນລາວຢູ່ໃສ? ນອນກອງກັນມື້ຄືນນີ້ນະ. ອໍ ນ້ອງອັນໄປໃສ່ມອງມື້ນັ້ນບໍ? ຈົນບໍ່ຈື່. ເປັນສະພາບແຮງ. ໄດ້ຕື່ນຂຶ້ນມາຖ່າຍຄລິບບໍ່? ຫຶ? ຕື່ນມາຖ່າຍຄລິບບໍ່? ໃຜ? ມື້ຄືນໄປຖ່າຍຄລິບບໍ່ມາ? ບໍ່ນະ. ໃຫ້ກະດົກກະເດຍຈະມາກັນທ່ຽງຄືນນະ. ເຮັດແນວໃດອີກ? ເອົາໄປໃຫ້ອັນນັ້ນ ເຂົ້າຈີ່ ເອົາໄປໃຫ້ເຈົ້ານ້ອງໂຕກິນໄປ ໃຫ້ລູກໃຫ້ຫຼານໂຕກິນເດີ ປັນກັນ. ອັນນັ້ນ ອັນນີ້ເອົາໄປໃຫ້ນ້ອງໂຕ ອັນນີ້ເອົາເມືອ ນ້ອງສຸກ ເອົາເມືອໃຫ້ນ້ອງໂຕນີ້ເດີ. ອັນນັ້ນເອົາຂຶ້ນໄປ ຂຶ້ນໄປໄວ້ໄປ ໄປໄວ້. ກະໂຕກໂບລານເດ້ເນາະນີ້ເນາະ. ໂອ້ ມັນເບິດເທົ່ານັ້ນແລ້ວ 10 ປີບໍ່ຢູ່ເລີຍ. ອີຫຍັງ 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 ອີຫຍັງ? ຫຍັງອັນນີ້? ຮະ? ໂອ້ຍ ຈັບນີ້ ພາໝາກໂມອີກແລ້ວ ຈົນຕື່ນ. ໂອ້ ຫາແນວກິນມາອີກແລ້ວ ບໍ່ຕຸ້ຍເນາະ. ປາດໂທ້ ບໍ່ລ້າງກະຢ່າ ໄວ້ຊິກິນກາບມັນ. ໂອ້ ພາກໝູເປັນຢູ່ບໍ່ ຜູ້ສາວເຊໂປນ? ພາໂລດ. ຜູ້ບ່າວມາແລ້ວມັນແປກໆເວີຍ ຫານັ້ນຫານີ້ມາໃຫ້ກິນ. ບັດອ້າຍມານະ ພາກັນລົງແຕ່ເຊ ໄປຫາແຕ່ປາຕິ. ປືດໂທ້ ແດງຈຶ່ງຄຶ່ງ ພີ່ນ້ອງເອີຍ. ປູດ ຈົນຊາມັນເຫິງນະ. ມັນຜຸບໍ່ ຫຼືມັນຫຍັງເຂົາເອີ້ນ? ມັນສຸກແຮງ ມັນແຕກເນາະ ຜຸ. ຫວານເດ້ນີ້. ຫຶ? ຫວານເດ້ນີ້. ຈັກແລ້ວ ທັນໄດ້ຊິມເຮີ້ຍ. ຜູ້ສາວປາດ ເບິ່ງເນາະ ທຳມະດາ ບ່າວນິວ Channel. ຈັກໜ້ອຍກໍມີແລ້ວຄອມເມັນ ຢອດເກັ່ງນະ ບ່າວນິວນະ. ບ່າວນິວເຈົ້າຊູ້ນະ. ໄປທີ່ໄໜຢອດທີ່ນັ້ນບໍ່? ນ້ອງນ້ອຍລໍຢູ່ນະ ເພິ່ນວ່າ. ນ້ອຍ ນ້ອຍນາແພກບໍ່? ໂດຍ. ນ້ອຍນາແພກປະທະນ້ອຍເຊໂປນ. ໂອ້ ກິ່ນຂີ້ໝູກຸ້ມໆ ຂີ້ໝູໃຜວະ? ຂີ້ໝູ ຈຳປີແລ້ວເນາະ. ມີດບໍ່ເຂົ້າເນາະ. ຜ່າຍັງຄັກແນ່ແທ້ ພໍແລ້ວ ຄັກນ້ອຍແນ່ແທ້ ພໍແລ້ວ ຈັບເອົາໂລດ. ຕຽງລະມັກແບບນັ້ນໂລດໄດ໋. ໂອ້ ອ້າຍມັກເປັນງີມນີ້ໂລດ. ເບິ່ງສະພາບສະຖານະການເຈົ້າຂອງແລ້ວ ຈັກຊິແນວໃດຢູ່ ຂະແມ້ງຂະແມ້ງຢູ່ພີ່ນ້ອງເອີຍ. ປວດຫົວແຕ່ເມື່ອວານ ບໍ່ຊົງຊິລອດ ກິນຢາລັດໄວ້ ບໍ່ຊົງຊິລອດ ນີ້ເລີຍ. ເອົາ ຄຳອ້າຍ ອາການຕ່າງໆມາແລ້ວ ນັ້ນໂລດ. ພໍແລ້ວນ້ອງເອີຍ ຢ່າພາຫຼາຍ ຍັງກິນບໍ່ເບິດ ກິນໄໝ ພາກັນກິນ. ກິນ ກິນ ເອົາ ຜູ້ບ່າວ. ກິນແ ໝ່ ກິນ ກິນ ກິນ. ອ້າຍຈຳໄດ້ບໍ່? ກິນຢູ່ກັບນ້ອງນ້ອຍມື້ນັ້ນ. ອັນນີ້ບໍ່? ເອີ ອ້າຍກໍ ປ້າ ນອນເກືອບ ຈັກ ແບບມັນວິນຫົວເລີຍ ຈັກປິ່ນຂອງຂວັງ. ໂດຍ. ກິນເນາະ ແຕ່ໂຕເປັນຍັງໜຸ່ມຍັງນ້ອຍ ເຕັງເຖົ້າແລ້ວ. ຍອມຮັບຕົວເອງເຖົ້າບໍ່? ເຖົ້າແລ້ວ ກໍເວົ້າຢູ່ວ່າເຖົ້າ. ເຖົ້າແຕ່ຍັງຫຼໍ່ຢູ່ເນາະ. ນະ ບໍ່ມີເງິນໃຫ້ເດ້. ສົມມຸດວ່າຖ້າອ້າຍບໍ່ຊື້ມາຝາກ ກໍຖ້ານ້ອງຊື້ກິນຢູ່ບໍ່? ຊື້. ໜ່ວຍນ້ອຍນັ້ນ 2000. 2000. ມັນສ່ຳໄດ້ໜ່ວຍ 2000 ສ່ຳນີ້ບໍ່? ຍັງມີຂາຍຢູ່ບໍ່ນີ້? ຢູ່ໃສ ອ້າຍຄືບໍ່ເຫັນ ມີແຕ່ໜ່ວຍບັກໃຫຍ່. ນັ້ນແມ່ຂ້ອຍຊື້. ບໍ່? ແຕ່ມັນບໍ່ສຸກ. ມັນບໍ່ສຸກແລ້ວ ມັນນ້ອຍໂພດ. 2000 ກີບເນາະ. ໂອ້ຍ. ສ່ຳໜ່ວຍ 10,000. ອັນນີ້ 25 25 ພັນ ເພາະວ່າໜ່ວຍ 30 ແຕ່ວ່າເຮົາເອົາຫຼາຍໜ່ວຍແລ້ວເຂົາຫຼຸດໜ່ວຍ 25 ຈົນແຕກເນາະ. ສ່ຳ ບໍ່ແມ່ນ ຮອຍມີດ ສ່ຳກັບອັນຊື້ຢູ່ຕະຫຼາດສາມັກຄີໄຊ ມັນໜ່ວຍ 5000 ບ້ານເຮົາ. ຖືກແຮງອີ່ຫຼີ ບ້ານເຮົາມັນຫຼາຍ ຫຼາຍໂພດ. ບໍ່ໄດ້ຫາແກ່ ໜ່ວຍ 5000 ນະແຊບເລີຍເນາະ. ບໍ່ໄດ້ຫາແກ່ໝາກໂມມາໃຫ້ນ້ອງນ້ອຍຂາຍກ່ອນ. ມັກຂາຍ ຂາຍບໍ່ນ້ອຍເນາະ? ດຽວອ້າຍຊິຊື້ມາໃຫ້ ແລ້ວກໍ ຊື້ໜ່ວຍ 5000 ຕິ ເອົາມາຂາຍ ແລ້ວກໍກຳໄລເຮົາແບ່ງກັນບັດນີ້. ຄົນເຄິ່ງ ອ້າຍເອົາທຶນອອກ ແລ້ວກໍກຳໄລເຮົາແບ່ງກັນ. ຂາຍບໍ່? ໃຜໂຕໄປຮຽນບໍ່ຊະ? ແນ່. ຂາຍກັບນ້ອງສຸກ ຂາຍບໍ່ສຸກ? ຂາຍ. ເວົ້າອີ່ຫຼີ ມັນຖືກດີເດ້ຢູ່ສະຫວັນ 5000 ກີບເນາະ. ໜ່ວຍບັກໃຫຍ່ ໝາກ 5000 ນະນີ້ ຢູ່ສະຫວັນນະ. ອ້າຍມາຊື້ຢູ່ພີ້ໝາກ 30 ໂອ້ ແພງອີ່ຫຼີ. ຂາຍຕາມບ້ານອີກ. ໂຕຊິເອົາຫຍັງໄປຂາຍຕາມບ້ານ? ເອົາລົດໃສ່ ໂຕຂັບລົດເປັນບໍ່? ເອົາໃສ່ລົດໄຖເນາະ ຕັງໆໆໆ ເລາະຂາຍໝູ. ຈັກ ເອົາລົດຈັກ ເອົາລົດຈັກ. ໂອ້ ຜູ້ລະສອງສາມໜ່ວຍ ມັນຊິຄຸ້ມຄ່ານ້ຳມັນຢູ່ແຫຼະ. ໄປແລ້ວກົບມາອີກຕິ. ໂອ້ຍ ເອົາ ຈັ່ງວ່າກັນພີ່ນ້ອງເອີຍ. ກິນ ກິນ ກິນໄໝນະ ສຸກ. ອີ່ມແລ້ວ ອີ່ມໄໝແທ້. ມັນຈະຜ່າແລ້ວ ຊິເອົາມາແທນກ່ອນ ເພາະວ່າເພິ່ນເອົາໄປຝາກເດ້. ເອົານີ້ ອັນນັ້ນເດີ ສຸກ. ອັນຂອງນ້ອງນ້ອຍກໍໄດ້ ອັນຂອງໂຕກໍໄດ້ ເອົາມາຝາກພໍ່ແມ່ເພິ່ນ ແຕ່ວ່າພາກິນເບິດລະ. ມັກກິນອີ່ຫຼີ ນ້ອງນ້ອຍບັດກິນເກັ່ງກວ່ານ້ອງສຸກອີກ ແຕ່ວ່າບໍ່ຕຸ້ຍເນາະ. ຫຼືວ່ານ້ອງສຸກຕັ້ງບໍ່ກິນມື້ນີ້ບໍ່? ບໍ່ເຊື່ອແຕ່ດອກ ເຫັນໂຕກິນຈ້ຳເຂົ້າຈ້ຳແຈ່ວນັ້ນ ຍັງມ້ວມໃສ່ມ້ວມໃສ່ຢູ່. ຮ້ອນແລ້ວພີ່ນ້ອງເອີຍ ບາດນີ້ຮ້ອນແລ້ວ ຮ້ອນແລ້ວ. ໂທ້. ປອກບາດນີ້ ປອກ ປອກໃໝ່ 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 ປອກໃໝ່. ພີ່ນ້ອງເອີຍ ເຮັດ ໂອເຄ ປ້ອນທາງນີ້ດູບາດນີ້ ປ້ອນທາງນີ້ດູ ປ້ອນທາງນີ້ດູ. ບໍ່ ຄຳໃຫຍ່ໆ ໃຫ້ໄດ້ເອົາເບິດຫັ້ນ. ເອົາອີກ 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 ບໍ່ຄູ່ກັນມັນຜິດຮີດໃດ໋. ຫວານເນາະ ຫວານບໍ່? ກິນຈົນເຫຼືອຈ້າງໃຈແລ້ວຢູ່ ມື້ນະ ໝາກດຽວກັນ ບໍ່ທຳມະດາເດ້ ຄາລົມເບົາຊິນູນີ້. ມີດບາດມືເດີ ຄ່ອຍໆ ຄ່ອຍໆ ໃຈເຢັນໆ. ປາດໂທ້ ຍາວຂາດລາດຢູ່ຂອງນ້ອງມີ ເອົາເລີຍ. ແຕກຕ່າງແລ້ວເຈົ້າ ດຽວມາຍັດໃຫ້ສຸດຄໍເລີຍນະ. ໂອ້ ພີ່ນ້ອງເອີຍ ບໍ່ທຳມະດາເດ້ນ້ອງນ້ອຍນີ້. ແຊບບໍ່? ກິນ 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 ແຊບ ແຊບ ແຊບຫຼາຍ. ບໍ່ຕຽງຢາກງົດກ່ອນພີ່ນ້ອງ ມັນກິນມັນແບບ ມັນວິນຫົວນະ. ມັນໃສ່ຢາຈັງເນາະ ເຖົ້າແລ້ວ ໃສ່ແນ່ນອນ ແນ່ນອນແຫຼະໝາກໂມ. ແຕ່ວ່າ ເວົ້າງ່າຍຄືແບບຮ່າງກາຍເຮົາແຂງແຮງອະ ໂດຍ ມັນກໍຂັບອອກໄດ້ຢູ່ ຖ້າຜູ້ເຖົ້າກິນນີ້ຮຽບຮ້ອຍລະ ໂດຍ. ໄປ ຊັ້ນມີແຕ່ຊິຂໍໂຕກ່ອນພີ່ນ້ອງເອີຍ ໃຫ້ເພິ່ນ ນ້ອງເພິ່ນກິນໝາກໂມໝາກແຕງແລ້ວກໍຈັ່ງວ່າກັນຕໍ່ ຊິໄປແນວໃດກໍໄດ້ເນາະ ເອົາເຄື່ອງເອົາຂອງໄປແຈກແດ່. ມົກຂອບໃຈຫຼາຍໆເດີນ້ອງເດີ ຫາເຂົ້າຫານ້ຳສູ່ທາງອ້າຍໆກິນ ມົກຂອບໃຈຫຼາຍໆພຸ້ນ. ໂອ້ຍເນາະ ໂອເຄ ໂອເຄ ພີ່ນ້ອງເອີຍ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ ບາຍບາຍ.